ສະບາຍດີ. ມື້ນີ້ມາເບິ່ງນຳກັນເນາະ ພີ່ໆນ້ອງໆເນາະ. ທາງພໍ່ບ້ານພາເລາະລະຊິໄປຕັ້ງແຄມເນາະ. ອາກາດກໍໜາວເດ້ທ່ານຜູ້ຊົມເອີຍ. ນີ້ລະ ທາງໄປກໍໄດ້ຄວາມມາຍາກບໍ່ເດ້ ໄປຕາມທາງ ອັນນີ້ລະ ທາງງົວທາງຄວາຍ. ຮົກ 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 ປ່າຮົກ ທ່ານຜູ້ຊົມ. ບັນບືນມາເພື່ອຊິຮອດຫ້ວຍຮອດຮູນະ. ໄອ້ລຸງທຸງພົວ ເອົາ ສູ້ໆ ສູ້ໆ ເພື່ອຊິລົງມາໄດ້ເນາະ ເພື່ອຊິລົງມາໄດ້ ບໍ່ແມ່ນທຳມະດາ. ກໍຖືວ່າເກັ່ງ ທ່ານຜູ້ໃດບໍ່ມີໃຈອົດທົນແລ້ວຖືວ່າບໍ່ໄດ້. ມາຮອດມາເຖິງແລ້ວ ທ່ານຜູ້ຊົມເອີຍ. ທາງກໍຍາກ ໄດ້ມາຮອດລຳຫ້ວຍແລ້ວເດີ ລຳຫ້ວຍ ລຳນ້ຳໂດນນີ້ລະ. ກໍຊິເລີ່ມຖ່າຍເຄື່ອງຖ່າຍຂອງ ແລ້ວກໍຊິເອົາມອງເອົາຫຍັງລົງເນາະ. ເອົາ ຕາມພໍ່ບ້ານໄປເບິ່ງ ໃສ່ມອງ ໃສ່ມອງ ທ່ານຜູ້ຊົມເອີຍ. ຄ່ຳແລ້ວ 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 ຄ່ຳແລ້ວ. ໃສ່ມອງ ໃສ່ມອງ ໃສ່ແລ້ວລະ ພຸ້ນລະ ກາງຄືນພຸ້ນລະຈັ່ງຢາມ. ຈັກຊິໝານບໍ່ ຫຼືແນວໃດ. ນີ້ລະ ແທ້ຂອງແທ້ແນ່. ໂອ້ ລຸຍກາງຄືນບໍ່ ພໍ່ບ້ານ? ແຕ່ກາງຄືນແລ້ວ ມາຄ່ຳ ມາຮອດກໍ 5 ໂມງ 6 ໂມງລະ ໃສ່ມອງອີກ. ໃສ່ມອງ ແລ້ວກະໃສ່ມອງແລ້ວ ຫາກໍແລ້ວນີ້ ມອງກໍເລີຍໃສ່ອັນນີ້ບາດນະ ໃສ່ ລຸຍກາງຄືນເລີຍ. ເຫຍື່ອກໍເຫຍື່ອຂອງແທ້. ເອົາລອງເບິ່ງ. ພຸ້ນເລີຍ ໄປພຸ້ນ ພັກມອງ ພັກພຸ້ນເລີຍ ຊິໄດ້. ພີ່ນ້ອງເອີຍ ເອົາ ຕົວໃຫຍ່ກໍມີເດ້ ນີ້ປາຂໍ້ນະ. ໂອ້ ໄດ້ກິນແລງຍ້ອນເດ້ນີ້. ຍ້ອນແລ້ວເດ້ ຊິຫາປາກິນແລງ. ນັ້ນເດ້ຊະ ນີ້ ຈັກຢູ່ໃສລະຂອງ ພຸ້ນນະ ປະພຸ້ນໄດ້ຂອງ ນະ ເກັບປະໂລດນະ ເກັບປະເທິງນັ້ນນະ. ໂອ້ ໄດ້ເສີຍ ສາມເລີຍ. ອັນນີ້ ໄດ້ກິນແລງ ໄດ້ປີ້ງແລງເດ້ ອັນນີ້ ໄດ້ກິນແລງຍ້ອນ. ນີ້ ຕົວນີ້ອີກ ຫ່ານເດ້ ອັນນີ້ ຫວ່ານແຫຊິໄດ້ກິນກວ່າແລ້ວ. ກາງຄືນ ກາງຄືນນະ ມັນປາມັນຂຶ້ນມາເດ້. ອັນນັ້ນຂ້ອຍຈະໄປໃສ່ ໄປກູດ ກູດແຕ່ພຸ້ນມາ ແລ້ວມາໃສ່ບຸ້ງ. ກາງຄືນມັນອອກເນາະ. ຮະ? ມັນອອກແລ້ວ. ກິນນະທ່ານຜູ້ຊົມເອີຍ. ບໍ່ໄດ້ຈ້ຳແຈ່ວເດີ. ບໍ່ໄດ້ຈ້ຳແຈ່ວເດີ. ມັນມານຳຜູ້ບ້ານພາເລາະແລ້ວນະ. ຕ້ອງກິນປາໂລດ. ໄດ້ກິນປາໂລດເດ້. ອັນນັ້ນເຂົາບໍ່ເອົາໄດ້ ລູກຫຼານເອົາປາເບັດ. ມາກິນເຂົ້າບາດ. ເອົາໃສ່ຂ້ອງແລ້ວ ເອົາໃສ່ຂ້ອງແລ້ວລ້າງບາດນະ ມັນຂີ້ດິນເດ້ຊະ. ກິນເຂົ້າຢູ່ປ່າແຊບເລີຍເນາະ. ຮະ? ວ່າກິນເຂົ້າຢູ່ປ່າແຊບໄດ໋. ຄືໄດ້ເຮົາຢູ່ເຮືອນໄດ໋. ກິນຫຍັງກໍແຊບເນາະ. ເຮົາຢູ່ປ່ານະ. ເຫັນຄົນຢູ່ບ້ານນອກບ້ານນາເຂົາອາຍຸຍືນ ເດີນະເນາະ. ອ້າວ ສຸກແລ້ວຕິພໍ່ບາດ? ຈັ່ງຫວະ ສຸກແລ້ວນະ. ສຸກແລ້ວເນາະ. ທີ່ກ້ອຍເຮົາກໍຍັງກິນ. ກ້ອຍຍັງເຕັກແລ້ວມັນດິບ. ມັນມາທາງພີ້ ເອົາ ບໍ່ກໍເອົາທາງນີ້ໃສ່ກ່ອນ. ນັ້ນນີ້ ເອົາປາໂຕນີ້. ປາຂາວເລີຍສຸກໄວແລ້ວ. ເຂີ່ຍຖ່ານລົງອີກ. ອົບໝົດເທື່ອມາເນາະ. ເກີດເຮັດແກງ. ໄດ້ກິນ ໄດ້ກິນປາແທ້ ບໍ່ໄດ້ກິນແຈ່ວເດີ. ສຸດຍອດແລ້ວ. ກິນເຂົ້າປ່າ. ປົກກະຕິແລ້ວເຮົາມານອນລັດປ່າແລ້ວແມ່ນຊ່ວງຍາມກ່ຽວເຂົ້າ. ໂອ້ ຊ່ວງປ່າລົງ ບໍ່. ເອົາແບບນັ້ນທັບໜັງ ທ່ານຜູ້ຊົມເອີຍ. ເອົາໜັງເຂົ້າທ້ອງກ່ອນ. ເສກ. ໃຜບໍ່ເອົາເຂົ້າ ເອົາເຂົ້າເອງ. ເສກ ເສກໜັງເຂົ້າທ້ອງ. ເອົາໜັງເຂົ້າທ້ອງກ່ອນ. ເອີ ປາເນາະ ເດັກປາ ປາຂາວ ປາຄໍ່. ມາ ມາ ມາ. ເອົາ ເຈົ້າທີ່ເຈົ້າທານ. ເອົາ ທ່ານຜູ້ຊົມເອີຍ ກິນເຂົ້າກໍກິນເຂົ້າເດິກ ເພື່ອຫາປູຫາປາເນາະ ກິນເຂົ້າຫຍ້າແລ້ວ ແລ້ວກໍ ອັນນີ້ລະ ຊິໄດ້ແປງບ່ອນຢູ່ບ່ອນນອນເນາະ. ທາງທີມງານເພິ່ນກໍກຳລັງຊິແມ່ນຫຍັງ ຜູກເປບໍ່ນະ ມານະ ຜູກກໍຜູກໃສ່ໂງ່ນຫີນຢູ່ນະ ນອນນຳຕາພັງຫ້ວຍ ທ່ານຜູ້ຊົມເອີຍ ອັນນີ້ລະນະ ເດີ ນອນນຳຕາພັງຫ້ວຍ ຕາພັງຫ້ວຍມັນກໍສັ່ນນັ້ນແຫຼະພຸ້ນ. ບໍ່ແມ່ນດິນພຽງເດີ ນອນນຳແຄມນ້ຳນີ້ລະ ນີ້ເດ້ນ້ຳ ນີ້ເດ້ນ້ຳນະ ທີ່ມັນກໍບໍ່ເໝາະສົມປານໃດລະ ຢູ່ນຳຂີ້ໝາກຫີນ. ຫາກກະນອນໄປຊີ້ລະເນາະ ໃຫ້ເດ້ ໃນເປເພິ່ນນະ. ເພິ່ນນອນເປເພິ່ນນະ ພໍ່ບ້ານພໍ່ເລາະລະຢ້ານນອນດິນແຫຼະ ມີພໍ່ບ້ານພໍ່ເລາະລະເອົາອັນເຕັນນ້ອຍນັ້ນມານອນ. ເອົາ ເບິ່ງນຳກັນເນາະ.